ພໍດີ ສອງມື້ສາມມື້ນະ ໄດ້ຊິ ພີ່ນ້ອງເອີຍ ເປີດພາບມາອີກບາດນີ້ ເຮົາມາຢູ່ຫ້ອງອັນນ່າສ່ວນໂຕບາດນີ້ເນາະ. ຍ້າຍແມ່ລົງມາລຸ່ມພີ້ພີ່ນ້ອງເອີຍ ລົງມາຢູ່ຫ້ອງຕ່າງຫາກເນາະ ເພາະວ່າຂໍເພິ່ນລົງມາ ເພິ່ນກໍດີ ເພິ່ນດີແລ້ວ ເພິ່ນໄຄແດ່ແລ້ວຫັ້ນນະ. ຍັງກໍຂໍເພິ່ນລົງມາຢູ່ຫ້ອງພິເສດ ເພິ່ນເອີ້ນຫ້ອງພິເສດ. ຢູ່ຫັ້ນມັນກໍບົນຫຼາຍຜູ້ຫຼາຍຄົນ ແລ້ວກໍທັງເອື້ອຍຜູ້ເຝົ້າ ທັງພໍ່ຜູ້ເຝົ້າ ແລ້ວກໍມັນນອນລຳບາກ. ບໍ່ມີບ່ອນເຂົ້າຢ້ຽມ. ມັນ ເຂົ້າໄປເທື່ອລະຄົນ ເພິ່ນໃຫ້ເຂົ້າ. ແມ່ນ ມັນລຳບາກແດ່ ເພິ່ນໄດ້ດີ ແຕ່ທີ່ໄປສ້າງມາໄລ່ ຍ້າຍລົງມາລຸ່ມບາດນີ້ພີ່ນ້ອງເອີຍເນາະ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ສະບາຍດີໄດ້ແລ້ວບາດນີ້ເນາະ. ຢູ່ ມັນບໍ່ຄາຫຍັງເນາະ ຍັງແຕ່ຕິດ ຍັງຊິມາໃສ່ຢູ່ລະອັນນີ້ກະ ຈັ່ງເພິ່ນແຫຼະ ເພິ່ນວ່າ ໂຕອົກຊີ ໂຕອົກຊີເຈນ ໃສ່ຄືເກົ່າ ຍັງເພິ່ນປະກອບ. ເພິ່ນມາກວດຄວາມດັນຊື່ໆ ກີ້ນີ້. ຄົນແພດຢູ່ນີ້. ສະບາຍດີເດີ. ສະບາຍດີ. ໂດຍ. ນອນບາດນີ້. ສະບາຍດີ ມື້ນັ່ງນະກໍນອນແລ້ວ. ພໍດີສາຍເຂົ້າໜ້ອຍໜຶ່ງພີ່ນ້ອງ ຄຸຍກັບແມ່ເພິ່ນ. ໄຄແດ່ຢູ່ເນາະ ໄຄຂຶ້ນຫຼາຍ. ໂດຍ. ໜ້າລາວກໍປົກກະຕິເຮົາເມື່ອແຕ່ເກົ່າຫັ້ນແຫຼະ. ໄດ້ນອນຢູ່ບໍ່? ໄດ້ນອນຢູ່ ມື້ນີ້ກໍນອນຈັກອີກ. ມື້ນັ້ນເດ້ ມັນນອນບໍ່ໄດ້ ມັນນອນບໍ່ຫຼັບເນາະ ຍັງເຈັບກໍເຈັບ. ເພິ່ນໄລ່ທາງ ເພິ່ນໄລ່ຢານີ້ ສວນກົ້ນແດ່ ເຈັບ ມັນຖ່າຍກໍຖ່າຍ. ເພິ່ນສວນເອົາເລີຍ. ຖືວ່າ ໂອ້ ພີ່ນ້ອງ ຍອມຮັບເພິ່ນເກັ່ງອີ່ຫຼີແລ້ວ. ທາງໝໍໄທ ຕ້ອງຍອມຮັບເລີຍເນາະ. ປາໂທ້ ມາທຳອິດຈົນແມ່ຈົນຊິບໍ່ໄຫວແລ້ວເດ້ ໜ້າຈົນບໍ່ມີແຕ່ເອົາລະ ນ້ອງສີເປີດມີຫຍັງກະເມື່ອຍເບິດເລີຍນະ. ຢູ່ ບໍ່ເມື່ອຍຈັ່ງໃດ ມັນຄົນນອນກໍນອນບໍ່ໄດ້ ຫາຍໃຈບໍ່ໄດ້. ລົມນອນນີ້ແໜ້ນໃຈ. ຜູ້ລຸກ ນອນຊິບໍ່ໄດ້ແລ້ວຕອນທຳອິດເນາະ. ບໍ່ໄດ້ ແໜ້ນ ນ້ຳອັ່ງນະພີ່ນ້ອງເອີຍ ນ້ຳອັ່ງຫົວໃຈ. ດຽວນີ້ກໍປອດໄດ້ ມັນຄືຂີ້ເທີຄາຄໍຢູ່ລະເນາະ. ເວົ້າແລ້ວຄືເປັນຫຍັງອັນ ຫຍັບຂຶ້ນນອນສູງໆນີ້ກໍໄດ້ ພໍດີທັງເທິງ. ເພິ່ນບໍ່ເອົາ ເຕັງຕົວປັບຂຶ້ນ ເອົາຂຶ້ນສູງແຕ່ມັນໄຫຼລົງນະ. ອຽງໆ ສ່ຳນັ້ນແຫຼະ ມັນສັ່ນໂພດ. ຮອກບໍ່ນະ ສັ່ນໂພດບໍ່? ໄດ້ແລ້ວ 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 ເອົາລົງແລ້ວ ເອົາລົງໃຫ້ແລ້ວກີ້ນີ້. ຄືຂີ້ເທີນີ້ຕິ. ຄືຂີ້ເທີ ຄືເໜືອກ ຄືເໜືອກຈັ່ງໃດ ພໍດີເຮົາເວົ້າຢ່າງ. ຄາຍບໍ່ອອກບໍ່? ນີ້ ສາຍມັນເດ້ ມັນຜ່ານ ມັນແຫຍ່ໄປ ມັນເຈັບ ມັນຄືຂີ້ເທີ ມັນຄືບໍ່ໄດ້ສະດວກ. ຈັກແຫຼະ ເອົາ ບໍ່ໄດ້ຈັກແຫຼະ ຄັນມັນບໍ່ນັ້ນ ຜູ້ທາງໃນເຈົ້າບວມ ຊິວ່າສະບາຍ. ຖ້າເຮົາເຊັນຢູ່ໄດ້ເລີຍເນາະ. ຂໍອະນຸຍາດ ເພິ່ນເຕີມເລືອດເນາະ ອັນພອກແຕ່ລະເທື່ອກໍເຕີມເລືອດຄູ່ເທື່ອເນາະ. ແມ່ນ. ເບິ່ງມືເຈົ້າ ກະແດງແດ່ຈັກໜ້ອຍຢູ່ພີ່ນ້ອງ. ແດງແລ້ວບັດນີ້ ທຽບກັບມືບໍ່ລີ ຄົນລະເທື່ອ ຄົນລະສີ ແຕ່ກໍໄດ້ແລ້ວ ມີແຮງແລ້ວກໍໂອເຄນະ. ມື້ວັນສຸກອີກແລ້ວເພິ່ນໃຫ້ໄປເຕີມ. ມື້ອື່ນນີ້ແຫຼະ ມື້ນີ້ວັນພະຫັດ. ມື້ວັນສຸກເພິ່ນນັດໄປອັນນັ້ນອີກຮອບໜຶ່ງ ນັດໄປຟອກອີກ ມື້ອື່ນນີ້ແຫຼະ. ມື້ນີ້ວັນພະຫັດ ແຕ່ວ່າຈັກຊິແມ່ນຈັກໂມງແຫຼະ ນີ້ເຮົາກໍບໍ່ໝັ້ນໃຈຄືກັນ. ບ່າຍກ່ອນນະ. ຟັງເບິ່ງ ໄປຖືກຄິວ. ກຳລັງເຕີມ ລຽນມື້ຊິກັນໄດ້ນອນຢູ່ນີ້ຕະຫຼອດລະ. ບໍ່ແຫຼະ ມັນໄດ້ເມືອບ້ານ. ໜຶ່ງ ສອງ ສາມ ຄັນອາທິດລະສາມເທື່ອຕິ. ມັນສ່ຳຍາຍນະ ບໍ່ເມືອໄດ້ລະ ນອນຟອກຢູ່ພີ້ລະວ່າ. ບໍ່ ເຮົາກໍຟອກແລ້ວເຮົາເມືອແຫຼະ. ບໍ່ໄດ້ຍາຍເລີຍເດ້. ສົມມຸດວ່າສອງມື້ບໍ່ ເຮົາກໍມາອີກຊີ້ນະ. ເອົາ ຖາມມັນ ເຈົ້າຍັງໃໝ່ເດ້. ຖາມລາວວ່າ ຍາຍເຫິງບໍ່ໄດ້ຊິເມືອ. ບໍ່ໄດ້ເມືອງ່າຍດອກ ນອນຢູ່ນີ້ແຫຼະ. ເປັນໂລກຫົວໃຈ. ເອີ ປົວຫົວໃຈແດ່ ຫຼາຍໂລກດອກ. ໂລກຫົວໃຈແດ່. ແລ້ວເວລາເຄື່ອງ ເວລາເອົາເລືອດເຂົ້າເຄື່ອງປັ່ນໃນລາວບູບ ລາວບູບ. ເອີ ແມ່ນຫັ້ນ ລະ ຊ໋ອກເລີຍນະດິ ແບບໄປເລີຍໄດ໋. ແລ້ວເພິ່ນຈັ່ງເອັກຊະເຣຫົວໃຈນຳ. ບາດນີ້ນະ ຫົວໃຈລາວ ຍາຍເປັນຫຍັງນະ ອັນນີ້ແມ່ຕູ້ລາວນັ້ນທຳມະດາ ລາວບໍ່ໄດ້ບູບເດ້ ປັ່ນສອງເທື່ອແລ້ວເນາະ. ບໍ່ໄດ້ເປັນຫຍັງບໍ່? ບໍ່ເປັນຫຍັງ ມືມັນດັງນະ ມື້ແຕ່ເວັນນັ້ນມັນໜາວ. ເອີ ມັນກໍວ່າຊັ້ນແຫຼະ ເຮົາເຕີມໃໝ່. ມື້ທຳອິດນີ້ຢາກໜາວຕິ? ເອີ ເລືອດເຂົ້າແຕ່ໜາວ. ຕົວບໍ່ຢາກເບິດພຸ້ນແຫຼະ ດຽວເລືອດ. ບອກໝໍໃຫ້ເຂົາມີຜ້າຢູ່. ພະຍາບານເພິ່ນມາໜ້ອຍໜຶ່ງກີ້ນີ້. ໄປສາມນາຊົງ ໄປສົ່ງໂຮງໝໍປິ່ນນີ້ເນາະ. ໂຮງໝໍປິ່ນ ປິ່ນ ເອີ ໂຮງໝໍປິ່ນວ່າຊັ້ນ. ບໍ່ ເອກະສານເພິ່ນເອົາມາແຕ່ພຸ້ນນະ. ກີ້ວ່າໄວ ເຂົາບໍ່ ເຂົາວ່າກີ້ນີ້ນະ. ໃບນຳສົ່ງມາແຕ່ພຸ້ນ. ເພິ່ນເຈາະຢູ່ນີ້ພີ່ນ້ອງ ຢູ່ຄໍນີ້ເລີຍ. ກະສຸກເສີນ ໄດ້ສີ່ຄູ່ຄົນແລ້ວເນາະ ຫັ້ນເນາະ. ສຸກເສີນ. ອ້າວ ສຸກເສີນ ບໍ່ຍອມເຮັດຢູ່ນີ້ເດ້. ສຸກເສີນຢູ່ນີ້. ສຸກເສີນມີແຕ່ຢູ່ນີ້ ຄັນເຮັດ ຕອນນ້ອງເຈັງໃຫ້ກິນບໍ່ສຸກເສີນເນາະ ແຕ່ເອົາໄວ້ຊື່ໆ ມັນເປັນນີ້ ມັນເປັນນີ້ແລ້ວ ໃຊ້ນະ. ເຂົາເຈົ້າເຮັດແຕ່ແລກມັນກໍບໍ່ໄດ້ເຮັດຢູ່ນີ້ ວ່າບໍ່ຢາກເຮັດອີກແລ້ວເນາະ ວ່າມັນຊິດີນີ້ແຫຼະ. ກ່ອນຟອກກັບກ່ອນຫຼັງຟອກຕ່າງກັນຫຼາຍບໍ່? ກໍຕ່າງແລ້ວ. ເອີ ຕ່າງກັນຊ່ຳໃດຕິດິ? ມັນສະຫວ່າງຄວກໂລດຕອນນີ້ຕິ. ມັນທຸກຢ່າງຊ່ຳປົກກະຕິເລີຍນະ ວ່າໄດ້ກັນເນາະ. ເຂົ້ານ້ຳກໍຢາກເນາະ. ກິນເຂົ້າກິນຫຍັງກໍຄື ປົກກະຕິແຕ່ຕົວນີ້ແຫຼະບໍ່? ໂອເຄ ນີ້ແຫຼະເນາະ. ເອົາລະ ເອີ ທ້ອງໃສ່ວ່າຊິມີໄດ້ສະໝອຍນີ້. ແຕ່ກີ້ທ້ອງມັນຊິເຈັບ ແລ້ວກໍບໍ່ຢາກ ບໍ່ຫຍັງ ຈັກບໍ່ຫຍັງ ຈັກ ຍືດວ່າຍືດວ່າກະເພາະ ກໍບໍ່ເປັນກະເພາະ ບໍ່ຄາອັນເພິ່ນລ້າງທ້ອງອອກໃຫ້ນີ້ ຈັກຫຍັງ ບໍ່ມີຫຍັງນີ້. ຢູ່ກາງຄືນ ເພິ່ນລ້າງທ້ອງແລ້ວ ຂີ້ໄຫຼຕະຫຼອດ ແບບວ່າບໍ່ໃຫ້ມີ ທັງອີ່ຫຍັງນະເນາະ ແບບວ່າບໍ່ມີອັນເກົ່ານະ ຜ້າອົມ ເຖົ້າເບິດ ນີ້ນະ ຂອງເສຍເດ້. ນີ້ ຂອງເສຍເພິ່ນເຂົາໄລ່ອອກເບິດເລີຍ. ໄລ່ຂອງເສຍອອກ ຍ່ຽວກະຍ່ຽວໄດ້ຢູ່ເດີພີ່ນ້ອງ ແຕ່ວ່າກໍຍັງບໍ່ທັນຫຼາຍປານໃດ ຍ່ຽວທຳມະຊາດ. ຍ່ຽວບໍ່ໄດ້ລຸນະ ຂອງເຂົາເພິ່ນບໍ່ໃຫ້ກິນນ້ຳຫຼາຍນະ. ກໍຍ່ຽວໄດ້ຢູ່ ມັນບໍ່ໄດ້ ບໍ່ພາກິນນ້ຳຫຼາຍ ວ່ານ້ຳມັນມີປອດມີຢູ່. ກໍຖືວ່າເປະແລ້ວນະ ພີ່ນ້ອງ ຕາມເພິ່ນເວົ້າໄວ້ ໂອ້ໂຫ ເປະທຸກຢ່າງ. ເອີ ພີ່ນ້ອງ FC ເພິ່ນກະຮູ້ ເອົາມາເບິ່ງແລ້ວ ປາດ ແມ່ນ ພວກບາງຄົນເນາະ ລຽນອັນເຕຍກັນຢູ່. ໄປເລີຍເນາະ ແລ້ວດຽວມີຄິວ ມີຄິວນະເນາະ ກົດອີກເລີຍ. ມັນໄດ້ ຄັນມີຕູ້ຍອມແຕ່ກີ້ກໍສະບາຍໄດ້ລະ. ອັນນັ້ນໄດ້ຕຽງຈະເວົ້າວ່າ ມັນບໍ່ແມ່ນຊິເປັນແຕ່ເຈົ້າ ໄປເບິ່ງແດ່ວ່າ. ເຫັນແລ້ວບໍ່ບາດນີ້? ເຫັນແລ້ວອັນ ເປັນຈັ່ງໃດບາດນີ້ ຄິດຢ້ານບໍ່? ຫຼາຍ ຫຼາຍຢູ່ ຄິດຢ້ານຢູ່ບໍ່? ເຫັນໝູ່ມິດບໍ່ຊີ້ ຄິດຢ້ານຢູ່ບໍ່? ຖືກກ່ຽວຄໍໄດ້ຫຍັງ? ກໍຢ້ານນຳກົງຄາລະ. ເອີ ມັນຂະມັງນະ ຈຳເປັນນະ ມັນຂະມັງຕາຍ ມັນຊິໄປທາງໃດກໍບໍ່ໄດ້ເລີຍຕິ. ບັດນີ້ຍິນສຽງຫຼານເວົ້າວ່າ ມາວ່ານ້ຳຕາກໍຊິອອກ. ຄິດໃສ່ຫຼານແລ້ວ ບັດນີ້ຕັດສິນໃຈແລ້ວເຈົ້າ. ຈະເວົ້າແມ່ງໆ ເວົ້າເປັນຜູ້ເກົ່າບາດນີ້ ບໍ່ໄດ້ເມື່ອຍ ບໍ່ໄດ້ໂຕບາດນີ້ ເວົ້າເປັນຄືນວ່າໝອກໆ. ເນາະ ເນາະ ຄົນບໍ່ມີແຮງກໍຄ້ານນອນເວົ້າພຸ້ນແລ້ວ. ນີ້ໝອກ ໝອກແລ້ວບາດ ຄືນນີ້ບໍ່ເຕຍກໍນອນ ເວົ້າເປັນໄຫ້ ນອນ ເວົ້າເປັນ ເຂົານອນຢູ່ເພື່ອນ ມັນບອກໄປຕູ້ນອນຫັ້ນ ນອນ ຢ່າເວົ້າລູກຫຼາຍ ມັນພະຍາບານມານີ້ມາ ຂໍຢານອນຫຼັບໃຫ້ແດ່ ມາກວດບາດນີ້ ນຶກວ່າເຂົາວ່າມີໄຂ້ ມີໄຂ້ຊິ ກູນັ່ງຢູ່ພຸ້ນ. ກວດ 6 ໂມງ 7 ໂມງຕາ ເອົາຢາດີດໄຂ້ມາກິນເນາະ ໄຂ້ຊິຕໍ່. ເຈົ້າຊິເປັນໄຂ້ໄດ້ຫວາຍາຍ ເອີ ກິນ ຈັກໂມງພຸ້ນນະ 12 ໂມງ. 37 ນີ້ເນາະ ຂຶ້ນ 37. ບໍ່ໄດ້ກິນແຮງ ກິນແຮງອ່ອນເນາະ ກິນໂທດແລ້ວວ່າ ເພິ່ນກວດນະ. ຖືວ່າດີໄວເຕີບຢູ່ເດ້ພີ່ນ້ອງເອີຍເນາະ. ເຮົາກໍບໍ່ຄິດວ່າແມ່ເພິ່ນຊິແບບຟື້ນໂຕໄວປານນີ້ຫັ້ນນະ ໂອເຄຢູ່. ກໍເຫັນມື້ແລກກໍນອນເຈັບຫຼາຍຢ່າງເລີຍ ມານອນເນາະ ໂຮງບານໄຕ. ບັດພວກໃຊ້ຊີວິດຄືບໍ່ໄດ້ເຈັບປານໃດ. ບັດເພິ່ນປະເດີລົດ ປາດ ເບິດຢາ ເບິດຢາມຶນຢາເຊົາ. ຢາແລ້ວ ບໍ່ເຫັນເຈັບດອກ. ກັບມາຕາຍ ພວກເພິ່ນແທກຊີວິດ ກໍ ໂອ້ຍ ຂ້ອຍຊິຕາຍແລ້ວ ລອຍເນາະ ໂອ້ ແລ້ວ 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 ເພິ່ນວ່າ ແບບວ່າແດກເຂົາແລ້ວເນາະ. ເອົາເຂົາແດກແບບຫຍອກໆ ຫຍອກໆ ເດ້ ບໍ່ຊຸບເລີຍ ເຂົາຫຍອກເຂົາໄວ້. ມັນແດກເສັດກັນເນາະ ມັນອັນນັ້ນແຫຼະ ນັ້ນກໍໂຍບລົງ. ຄັນແມ່ນໃສ່ອັນບ່ອນອື່ນຊິໄຄຢູ່ ນີ້ມັນເອດຄໍບໍ. ນີ້ກໍຍ່າງເລາະສວນສະບາຍບາດນີ້ ວາຍມາແລ້ວໂລດ ກໍບໍ່ໄດ້ເຈັບ ອັນຜູ້ເພິ່ນໃສ່ບັດ ມັນເຫິງພຸ້ນເບິດຢາ ວີ ວີຢູ່ ມາຂັດກັບຄໍແລ້ວບາດ. ຄ້ຳອັງຍະຢູ່ເດ້ບາດ. ມີແຕ່ວ່າຊີ້ນເພິ່ນບໍ່ໃຫ້ກິນເພິ່ນວ່າ ຊີ້ນງົວ ຊີ້ນຄວາຍ ປະເພດຊີ້ນນະ ບໍ່ກິນຢູ່ແລ້ວ. ອາດຈະເປັນປະເພດປູເພດປາໄດ້ຢູ່ ໄກ່ ຊີ້ນປູຊີ້ນປາແນວມັນອ່ອນໆ ຄືເຈົ້າກິນແຕ່ເກົ່າຫັ້ນແຫຼະ. ກິນບໍ່ແຫ້ງກໍຊື້ມາເທົ່າໃດເດ້ ຊື້ມາລະ ກິນແກ້ວໜຶ່ງກໍຊັ້ນ. ເອີ ວ່າກັນລະ ເຫັນ ແມ່ນວ່າກິນ ກິນຫຼາຍບໍ່ ໄດ້ ເຫັນນ້ຳ ເຫັນຕູ້ນ້ຳຮ້ອນ ຫຼາຍເລີຍ ກິນກາແຟ. ກໍໄຄແລ້ວ ມີແຕ່ຟັກຟືນບາດນີ້ພີ່ນ້ອງ ຟັກຟືນ ຟອກໄຕ ວ່າເພິ່ນຊິໃຫ້ຟອກອີກຈັກເທື່ອ ມີແຕ່ຖ້າໝໍຫັ້ນແຫຼະ ໝໍມາ ເພິ່ນກໍເບິ່ງຫັ້ນແຫຼະ ມື້ອື່ນເຊົ້າເພິ່ນມາແລ້ວກໍເຮົາຊິໄດ້ຮູ້ ເພິ່ນກໍຊິບອກດອກວ່າ ແນວນັ້ນ ແນວນັ້ນ ຫັ້ນນະ. ເພິ່ນວ່າມື້ອື່ນຟອກອີກ ແຕ່ວ່າຈັກຊິແມ່ນຈັກໂມງ ໝໍເພິ່ນຊິມາຕອນເຊົ້າທຸກມື້ ຊິມາຊີ້ແຈງວ່າ ເປັນອະນຸຍາດໃຫ້ໄປໃສໄດ້ແດ່ ອັນນີ້ເພິ່ນກໍອະນຸຍາດໃຫ້ລົງມານອນຢູ່ສ່ວນໂຕໄດ້ ກໍເລີຍລົງມາ ແຕ່ວ່າມື້ແລກໆຫັ້ນກໍມາບໍ່ໄດ້ ຍັງໜັກຢູ່ ເພິ່ນຍັງບໍ່ທັນໃຫ້ມາຕົວນັ້ນເນາະ. ມີແຕ່ລາວຍັງຂັດແຜລາວນີ້ ຂັດແຜ ຂັດກໍບໍ່ຂັດປານໃດ ໜັກຕຸ່ມນັ້ນຊື່ໆຕິ. ມັນ ຄວາມໝາຍວ່າເຮົາໝວກມາຂ້າງນີ້ຍາກ ແມ່ນ ມັນເຫັນໂປ້ຢູ່ເດ້ ກໍມັນແຂ່ງກັນ ແຂ່ງຂາຕິດເບັ້ນນະ ຕິດສະກອດ ຈອງກັນ ຊິງໃສ່ກັນນະ ຈອງກັນໃສ່ກັນນະ. ບັດເຮົາ ບັດເຮົາໝວກ ອາບນ້ຳມັນຫຍັງກໍລຳບາກແດ່ຈັກໜ້ອຍພີ່ນ້ອງ. ອາບໄດ້ ຖ້າເພິ່ນເວົ້າຢູ່ ຄືຖ້າບໍ່ທາງໝໍມາເນາະ ລາວຍັງອາບນ້ຳ ອາບເຄິ່ງໜຶ່ງ ແຕ່ວ່າອາບຂາລົງຕີນລົງ ລົງມານີ້ ບໍ່ໃຫ້ນ້ຳຖືກ ບໍ່ທາງ ລ້າງເອົາເອງ ຂາແອວນີ້. ແຕ່ບໍ່ໃຫ້ຖືກຫັ້ນແຫຼະ ເຮົາກໍບໍ່ໃຫ້ມັນຖືກ ຫ້າມຖືກຫັ້ນແຫຼະຕົວນັ້ນຫາ ລ້າງແຕ່ຂາແອວເດ້ ລ້າງຂາແອວນະ ຄ່ອຍ ມັນຂີ້ມັນບໍ່ໄດ້ລ້າງ ມີແຕ່ຕາໄດ້ລ້າງເລີຍ. ອັນຕະລາຍເດ້ ໄດ້ຢູ່ດອກ ສ່ຳກົ້ນກ້ອຍ ຈັກຫາຊິເປັນຫຍັງປານນີ້ເດ້ ໄດ້ລ້າງສ່ຳແອວສ່ຳຫຍັງຊື່ໆ ໝໍ້ຂີ້ເຫ້ຂີ້ຫ້າ ກະດາດທິຊຊູແຈກຊື່ເນາະ ບໍ່ມີນ້ຳແລ້ວອະ ແຫຼະ ເຈົ້າວ່າມັນຄືນ້ຳ ຂີ້ຍ່ຽວກໍເຊັດເອົາເດ້ ເອົາໄປມາໂລດ ຂີ້ຄາພອກ ຍ່ຽວຄາພອກ ເອື້ອຍເພິ່ນເປັນຄົນເຊັດ. ແຕ່ເກົ່າບໍ່ໄດ້ອາດັງ ອັນອາດັງເນາະ ບໍ່ຈັກເໝັນ ບັດເຊົ້ານີ້ມັນ ຢ້ານໝູ່ຢູ່ໃກ້ຕິເນາະ ແຕ່ຈິງກໍໝູ່ຢູ່ໃກ້ຢູ່ນີ້ແຫຼະ ຄືກັນກັບເພິ່ນເປັນໝູ່ນີ້ແຫຼະ. ຢູ່ຄົນດຽວສະບາຍ ບໍ່ຢ້ານເພິ່ນເປັນ ລາວໄປຈັບເຂົ້າມາເລີຍ ລາວປາດ ລາວມັນຫູດັງຫຍັງຢູ່ ຈົນຈ່ອຍເຮົາມັນເລີ່ມໄດ້ກິນແລ້ວເດ້. ບັດຂີ້ບັດມັນບໍ່ໄດ້ເປັນນ້ຳຄືແຕ່ເກົ່າ ມັນເປັນກ້ອນ ແຕ່ເກົ່າເປັນນ້ຳເຫັນເປັນເຂົ້າແລ້ວ ມັນແບບເຮົານ້ຳກິນຊື່ເລີຍຕາ ນ້ຳ ມັນສາບໄດ້ແມ່ ມັນລຳໆເປື່ອຍໆມາ ມັນກໍສາບຄາວໆເລີຍ. ເອີ ບິນຄືກັນ ແຕ່ມັນບໍ່ບິນແຮງ ແບບ ມັນບິນສາບໆຄາວໆອະ ແບບເພິ່ນລ້າງອອກເນາະ. ເອີ ລ້າງ ອ້າວ ລ້າງ ໃຜບໍ່ທົນກໍຫາແຕກແລ້ວ. ປະເພດໃບ ປະເພດອັນ ຮະ ທາງໃນຫັ້ນນະ ເພິ່ນລ້າງອອກມາເບິດ. ລ້າງມາເທື່ອມີເຈົ້າກິນຜັກກິນຫຍ້າ ມີເຮົາດຶງອອກມາ ເຈົ້າເອົາຄາກົ້ນນະ ເຮົາຈົກກົ້ນເຈົ້າອອກມານະ ດຶງອອກມາເປັນເສັ້ນອອກມາ. ອັນກິນແຕ່ກ່ອນພຸ້ນນະຕິ. ຄາຫຍັງບໍ່ໄດ້ພໍ ເຮົາຄຽດມັນເກາະກັນເດ້ບັດນີ້ ມັນຄາ ເພິ່ນວ່າມັນຄາ ມືເຮົາໄຫມາຫຼືລວດ ກ່ຽວວ່າແມ່ນຫຍັງ ບໍ່ແມ່ນ ແມ່ນເສັ້ນຜັກ. ບໍ່ໄດ້ຈັກວ່າຄາດອກເຈົ້າດອກ ມັນ ບາດມັນຍັງອອກດິກໆໆໆ. ອົດເອົາແຫຼະພີ່ນ້ອງ ອົດມາຮອດພີ້ແລ້ວ ໂອເຄແລ້ວ ໂລ່ງແລ້ວບັດນີ້. ໂລ່ງແລ້ວ ມີແຕ່ກະຢ່າຊະລ່າໃຈຫັ້ນນະ ລະວັງແຜ. ໄປຊື້ ເພິ່ນບໍ່ໄດ້ໃຫ້ເລີຍຊະລ່າ. ເພິ່ນວ່າບໍ່ໃຫ້ກິນຢາຊະລ່າ ໃຫ້ກິນຢາແກ້ປວດເພິ່ນວ່າ. ໃຫ້ກິນຢາແກ້ປວດ. ຄືມັນເປັນມິດຍາວເດ້ນີ້. ໃຫ້ລະວັງແຜຫັ້ນແຫຼະ. ນັ້ນແຫຼະ. ໃຊ້ບໍ່ໄດ້ໃຫ້ ໃຫ້ນິດໜຶ່ງ ແຕ່ມື້ນັ້ນພຸ້ນແລ້ວ. ແລ້ວເພິ່ນເອົາໄປທາງນັ້ນກໍ ບໍ່ ບໍ່ໄດ້ໃຫ້ແລ້ວ ເພິ່ນເອົາມາໃຫ້ກິນ. ໃຫ້ຂໍກິນມື້ນັ້ນກໍຂໍກິນນິດໜຶ່ງນະ. ເອົາມາໃຫ້ກິນ ຖາມວ່າຢາດີຈັກບໍ່? ດີບໍ່ ອັນມັນກຳລັງ ບໍ່ແມ່ນອັນ ຫົວເພ ດຽວໄປເອົາມາໃຫ້ເບັດເດີ. ລະວັງເພິ່ນຢ້ານມັນຕິດເຊື້ອ ແຜ ແມ່ນ ອັນຕະລາຍເລີຍ. ເຮັດຖືກນ້ຳຖືກຫຍັງອອກຫັ້ນນະ. ອັນນັ້ນແຫຼະ ບາດມັນຮ້ອນ ລະມັດລະວັງ. ມັນວ່າຮ້ອນ ແຕ່ວ່າກູຈະວ່າອຸກຢູ່ ມັນຢູ່ຄໍ ຢູ່ບ່ອນອື່ນໄຄຢູ່. ເດັກໆເດັກນ້ອຍຫັ້ນແຫຼະ ເມືອບ້ານລູກຫຼານກໍລະວັງຫັ້ນແຫຼະ. ອັນນັ້ນຍັງຢູ່ຫັ້ນ ນີ້ກໍມັນຊິໂປ້ໆເມືອຊິບໍ່? ໂອ້ຍ ແມ່ນແຫຼະ ອັນ ອັນອີຕຸລຸງນະຕິ. ບາດນັ້ນມັນຊິຈັກຍາດ ຜູ້ນ້ອຍໆ ແລະ ເຈນນີ້ຫັ້ນແຫຼະ. ເອົາຝາມືໃສ່ໂລດເຈົ້າ. ເອົາເມືອແບບນີ້ແຫຼະ. ໄດ້ວ່າເມືອແບບນີ້ນະ. ໝູ່ແມ່ເພິ່ນຊິວ່ານັ້ນ ເອົ້າ ໄດ້ຕາຍ. ໄດ້ວ່າອີບິວມັນຢ້ານອີບິວນະ. ວ່າເວລາເຮົາໃສ່ເພິ່ນໄດ້ແກະອອກອະ. ອັນນັ້ນກູຕົວ ໂອ້ ບໍ່ອາຍຄົນ. ຈັກອາຍແລ້ວ. ສ້າງອາຍ. ມັນພົ້ນອັນນັ້ນດີດອກ ວ່າເພິ່ນຈະຂໍຫຼາຍເນາະ. ມັນທໍ່ໃຫຍ່ເດ້. ເອີ ຢ້ານທໍ່ໃຫຍ່. ຈັກແລ້ວ ເຮົາກໍບໍ່ຈັກ. ທາງຊາຍເພິ່ນວ່າບໍ່ໄດ້ໃຫຍ່ເດ້ ມັນຊິປະມານນີ້ ບໍ່ໄດ້ ເພິ່ນຊິໃສ່ແບ້ ເພິ່ນບອກມານະ ບໍ່ໄດ້ໃຫຍ່. ບາດມັນດີພຸ້ນບໍ່? ບາດມັນດີ ມັນໃນພາຍໃນແຜລາວດີເບິດ ແລ້ວເພິ່ນຊິໃສ່ແບ້ບາດນີ້ ແລ້ວເພິ່ນກໍມີດ້ານນະ. ຄືຄໍຍາຍຫັ້ນເດ້ ເຈົ້າເຫັນບໍ່ຄໍຍາຍ? ແບ້ນະ ມັນກໍບ່ອນຊາຍ. ເອົ້າ ອັນເຈົ້າຖາມນະ. ມັນເປັນ ເອັນຢູ່ ມັນເປັນເອັນໂນນກະດູກຢູ່ນຳຄໍລາວ. ບັດນີ້ລາວຜ່າໄດ້ ລາວຜ່າໃໝ່. ລາວເຈາະໃໝ່. ເຫັນບໍ່ເອີ ພີ່ນະ. ເອີ ມັນເທົ່າ ມັນເປັນແບ້ອອກນ້ອຍໆ ຂາວໆ. ບໍ່ໄດ້ໃຫຍ່ຊີ້ ມັນໃຫຍ່ຊີ້ຕະຫຼອດ ມັນກໍບໍ່ວ່ານີ້ດອກ ກໍມີຊິອອກຢູ່. ອັນນີ້ໃຜກໍເປັນທຸກຄົນ ເພາະວ່າເພິ່ນຕຸ່ມຂ້າງໃຫຍ່ ເປັນຫຍັງເພິ່ນຫຼາຍຊັ້ນ ເພິ່ນຍັງ ບັດນີ້ຕານັ່ງໃກ້ໆຂ້ອຍເນາະ. ລາວກໍວ່າຂ້ອຍກໍໃສ່ຄໍຄືກັນ ຈະມິດແລ້ວ. ສ່ວນມາກມີແຕ່ຄົນນອກຄໍ ເພາະວ່າໃສ່ຄໍມັນສຸກເສີນຕະຫຼອດເດ້. ຫາກອັນ ເພິ່ນບໍ່ໄດ້ໃຫ້ຢູ່ເຫິງເລີຍ. ມັນຊິເປັນບົວເປັນຫຍັງເດ້ ມັນເສັດໃກ້ເສັດ ໃກ້ເຂົ້າພັກນີ້ນະ. ໄດ້ ລາວໄປໃສ່ແຂນ ລາວນັ່ງເຊີຢູ່ ລາວໄປໃສ່ບຸນນະ. ຫຼາຍຕິ. ໂອ້ ລາວນັ່ງ ຫຼາຍສິ່ງເຮັດເດ້ຕະກີ້ຕິ. ໂອ້ ເດ້ ຂ້ອຍກໍໄດ້ເອົາອອກເຮັດໄດ້ພໍ ເອົາອອກກໍຖອດອອກແລ້ວລະ ວ່າຊິວ່າບໍ່ຈັກ ຖາມຄືປະຕູເດ້ ຖາມປະຕູເດ້ ບໍ່ຈັກຫຍັງ. ເຮົາບໍ່ໄດ້ຖິ້ມຂະຫຍະບໍ່? ຂະຫຍະໄປຖິ້ມໝົດເດີ. ບໍ່ໄດ້ຖິ້ມນະ ຫິວຍາມມາເລີຍ. ເອີ ຂ່າວທີ່ ຊ່ວງທີ່ຖິ້ມ ໄປຊິເບິ່ງຊິຖິ້ມໃຊ່. ໂອ້ ຕະຫຼາດນີ້ມີຄວາມຍາກ ມັນຍັງກັງວົນໄປເບິດ ກັງວົນເຮົາຖິ້ມຂະຫຍະບາດນີ້ເນາະ. ເອົາ ຄືໄປໄກແທ້ ສອງ ຢູ່ດູ ໃສ່ລົງໄປນີ້ນະ. ອ້າວ ຕາ ຕາ ຂະຫຍະນຳມືເພິ່ນ ຂາດບໍ່? ກຸນຈີອອກເດີແຂ ຂາດບໍ່? ທຳມະຊາດແມ່ນບໍ່? ເວ້ຍ ມີແຕ່ວ່າແພງ ບໍ່ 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 ຜ້ານີ້ ພວກຜ້າລຳເພິ່ນໃຫ້ຖອດນະ ຊຸດອີ່ແມ່ຫັ້ນແຫຼະ ເພິ່ນວ່າໄດ້ກິນ. ເອີ ຮູ້ຈັກກັນເນາະ ຄືຊິລົງ ລາວກໍຍ້າຍລົງມາລຸ່ມພີ້ຄືກັນ ຄົນທີ່ຢູ່ຫ້ອງດຽວກັນຫັ້ນແຫຼະ ເບິ່ງ. ເອົາເປັນໄງເປັນຢູ່ຊື່ ມາໂຮງໝໍ ໂຮງໝໍກໍໄດ້ໝູ່ຢູ່ໂຮງໝໍ ພີ່ນ້ອງເອີຍ. ກະມີແຕ່ຄົນພີ່ນ້ອງອີສານເຮົານີ້ແຫຼະ ຄົນມຸກດາຫານແດ່ ຄົນອັນນັ້ນນີ້ແດ່. ເອົ້າ ມັນຍັງເຈັບປາກຢູ່ ພາກເທິງຫົວເຮົາ. ໄປເບິ່ງກ່ອນວ່າ ຄືວ່າເປັນແທ້ວ່າ ໂອ້ ວ່າເບິ່ງດີເນາະວ່າ ສຽງຢວດຢວດຢູ່. ເວົ້າດີ ພາສາດຽວກັນເຮີ້ຍ ພີ່ນ້ອງເອີຍ ແຍກບໍ່ອອກເລີຍ ວ່າເປັນຄົນໄທຄົນລາວນະ ເພິ່ນເວົ້າກັນອັນດຽວກັນເລີຍ. ເບິ່ງລູກພັກເທີກໍ ນີ້ ຄືຂາດຳ. ປິດໄປໃສ່ ປະໄວ້ໃຫ້ກ່ອນກໍໄດ້ ປະໄວ້ໃຫ້ກ່ອນ ບໍ່ໄດ້ໃສ່ອີກ. ກໍເປັນຫ້ອງນ້ອຍພີ່ນ້ອງ ບໍ່ໄດ້ຫ້ອງໃຫຍ່ດອກ ເພິ່ນວ່າຫ້ອງລະ 1000 ກວ່າບາດນີ້ແຫຼະ ແຕ່ວ່າເຮົາຢູ່ສ່ວນໂຕເຮົາໄຄແດ່ ທຳມະດາຢູ່. ອັນນີ້ຄືໂຮງບານລັດພີ່ນ້ອງເນາະ ກໍກວ້າງເຕີບພໍຢູ່ຢູ່ ຊິກວ້າງ ຊິຮອມກວ່າໂຮງບານຟິ່ນຈັກໜ້ອຍ ແຕ່ວ່າຕອນນັ້ນນະ 3000 ຄືວ່າ 3000 ປາຍພຸ້ນເດ້ ຕອນນັ້ນ ກໍເຄິ່ງໆກັນນະພີ່ນ້ອງ. ນີ້ກໍພໍຢູ່ແລ້ວ ແຄ່ວ່າເຮົາຢາກໃຫ້ຄົນໄຂ້ນອນສະບາຍ ຜູ້ເຝົ້ານອນສະບາຍນີ້ແຫຼະ ຢູ່ມາຢູ່ສ່ວນໂຕກໍໄຄແດ່. ນີ້ກໍພໍແຫຍ່ກັນນອນ ຄົນມາໃໝ່ມາຫຍັງກໍ ເພິ່ນກໍບໍ່ໄດ້ນອນເດີກະທຶກພີ່ນ້ອງເນາະ. ຢູ່ ນອນໄປເນາະ. ເມື່ອຍນັ່ງລະ ເມື່ອຍນອນລະ. ຫຍັບມາອີກ ມັນຊິເອັນແລ້ວ ຢູ່ທາງກາງ ລາວຢາກນະ ລາວນັ່ງ ເມື່ອຍນັ່ງລາວກໍນອນ. ສະບາຍດີ. ເອົ້າ ສະບາຍດີອີກແລ້ວ. ສະບາຍດີເລື້ອຍ. ສະບາຍດີຊັ້ນແລ້ວ. ສະບາຍດີ. ໂອ້ຍ. ມັນສະບາຍດີແລ້ວ ກໍສະບາຍດີ. ຖືວ່າປົກກະຕິເນາະ ຍ່າງເອງກໍໄດ້. ຍ່າງບໍ່ໄດ້ວິນບໍ່? ກໍແຕ່ຈະບໍ່ທັນໄດ້ຍ່າງໄກ ທັນໄດ້ຍ່າງເຫິງບໍ່? ບໍ່ທັນໄດ້ຍ່າງໄກ. ດູຍ່າງເດັກນ້ອຍໄດ້ຢູ່. ເປັນໂລກທີ່ເຮົາຕ້ອງສູ້ພີ່ນ້ອງເອີຍ ຕ້ອງສູ້ທັງຄົນເປັນ ແລ້ວກໍຄົນເບິ່ງແຍງ. ມີແຕ່ຂີ້ເລາະ. ຕ້ອງອົດທົນນຳກັນ ຕ້ອງມີເງິນມີທອງແດ່ຈັກໜ້ອຍເນາະ. ອັນນີ້ກໍບໍ່ມີ ເພິ່ນກໍບໍ່ໄດ້. ໄປສັກເດ້ເນາະ. ຟັງເບິ່ງພີ່ນ້ອງເອີຍ ທ່ຽວມາຟອກເອົານີ້ແຫຼະ. ຟອກເທື່ອໜຶ່ງກະເທື່ອລະພັນສອງພັນໜຶ່ງ ເພິ່ນວ່າຟອກນີ້ກະ 2000 ບາດນີ້ແຫຼະ ຕາມເພິ່ນເວົ້າໄດ໋ພີ່ນ້ອງເອີຍ. ແຕ່ວ່າຢູ່ນີ້ມັນເຕັມ. ໃບຍົມມຸກມັນແພງນະ. ຢູ່ນີ້ມັນເຕັມ. ເປີດໂມງອິນເຕີນະ ຈັງຫວະອາດ ໂອ້ ເອກະຊົນອາດຈະແພງກວ່າຈັກໜ້ອຍ. ເພິ່ນກໍແພງກວ່າຢູ່ແລ້ວຕົວນັ້ນຫັ້ນ. ແພງບໍ່? ເອົາເງິນໃບໃຫຍ່ລູກກວ່າ ຄືຢາກຊື້ແຕ່ອັນດຽວແທ້. ໄປຊື້ຫຍັງນະ? ຊື້ແພັບ. ດຽວນີ້ ໄປຮ້ອຍໄປແລ້ວນະ. ຍັງມີຢູ່ ມີຢູ່. ເອົາ ເທື່ອ ເອົາໄປໂລດ ຊື້ໄດ້ຢູ່ໄດ້ກິນກໍລົງກັນນີ້. ບໍ່ ເອີ ໄປຊື້ມາໂລດ ໄປຊື້ມາໂລດ ເຈົ້າຢາກຫຍັງຊື້ມາ. ກັນອາທິດລະເທື່ອໄຄຢູ່ເນາະ. ກໍຢູ່ນຳອາຫານການກິນເຈົ້າແຫຼະແມ່ ເພິ່ນກໍໃຫ້ກະລຳງົດຄືເກົ່າໄດ໋ ເພິ່ນເວົ້າ. ມັນເລີຍຊິສາມາດນອນຢູ່ໂຮງໝໍຕະຫຼອດແລ້ວເນາະ. ຕື່ນໄປ ອາທິດລະສອງເທື່ອ ຕາມເພິ່ນເວົ້ານະ. ອາດຈະເປັນມື້ວັນຈັນ ມື້ວັນຈັນ ແລ້ວວັນພະຫັດມາອີກຊີ້ນະ. ວັນຈັນ ວັນຄານ ພຸດ ພະຫັດ ບາສອງສາມມື້ມາ ຢ່າແລ້ວ. ໃຜບໍ່ນອນທໍລະມານຢູ່. ໝໍເພິ່ນມາແລ້ວຈັ່ງວ່າກັນ ພີ່ນ້ອງ ຄືຊິແມ່ນມາແລ້ວເນາະ. ໄປ ສະບາຍດີບັດນີ້. ເຈັບບໍ່? ສະບາຍດີເດີ ພະຍາບານ ເພິ່ນ ຢ້ານວ່າເພິ່ນມາປະຖົມພະຍາບານເຈົ້າ ເພິ່ນຊິມາໃສ່ອອກຊີເຈນຊິຈັ່ນໃຫ້ບໍ່? ຈັ່ງວ່າກັນເດີພີ່ນ້ອງເດີ ດຽວຊິມາອັບເດດໃຫ້ໃໝ່. ຕອນນີ້ດີຂຶ້ນຫຼາຍແລ້ວ ແມ່ກໍໄດ້. ໄປ ບາຍບາຍພີ່ນ້ອງ.